ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ມາພົບພໍ້ກັນແລ້ວ ບັນຍາກາດຍາມຄ່ຳໆ. ສະບາຍດີພີ່ນ້ອງ. ລູກຊາຍເດ້ ຢືນຂຶ້ນດູ. ສະບາຍດີປ້າລຸງລູກ ສະບາຍດີປ້າລຸງ ສະບາຍດີປ້າລຸງ. ຫາກໍມາແຕ່ນາທຸກຄົນເອີຍ. ບໍ່ໄດ້ ຫາກໍມາແຕ່ນາ. ຫາກໍພາລູກຊາຍ ຄືທຸກຄົນເຫັນຫັ້ນແຫຼະເນາະ ເພາະວ່າຊ່ວງນີ້ກະພາຍຸເຂົ້າ ແລ້ວກະເຂົ້າເຮົາກໍສຸກເນາະນ້ອງໝວຍ. ຫຍັງລູກ? ກໍມາແຕ່ນາ ທົ່ງບໍ່ທັນໄດ້ວ່າງ. ມາແຕ່ນາກະທົ່ງບໍ່ທັນວ່າງນີ້ທຸກຄົນເອີຍ. ກະໄດ້ຮັບຂ່າວດີ ໄດ້ຮັບຂ່າວດີ. ກະທຸກຄົນກໍອາດຊິເຫັນເນາະ ມື້ນັ້ນບ່າວຂວັນໄປອັນລັດເນາະ ໄປລັດຫຼວງລຸງ ຫຼວງລຸງຫັ້ນແຫຼະເນາະ ຫຼືວ່າຫຼວງປູ່ຫັ້ນແຫຼະ ທີ່ມາຈາກປະເທດໄທ ມາຈາກສຸລິນເນາະນ້ອງໝວຍ. ແມ່ນ. ທີ່ວ່າເພິ່ນກະ ເຮົາກະບໍ່ໄດ້ຮູ້ຈັກກັນທາງເຟສຫຼືທາງຫຍັງ ແຕ່ວ່າແມ່ນ້ອງເດືອນເພິ່ນຊວນໄປຫັ້ນແຫຼະເນາະ. ແມ່ນ. ເພິ່ນກໍເລີຍຮູ້ຈັກກັນໃນມື້ນັ້ນເນາະ. ແມ່ນ. ແລ້ວທີນີ້ແຫຼະ ເພິ່ນນະຝາກເງິນມາໃຫ້ ກະບໍ່ຫຼວງບໍ່ຫຼາຍດອກ ເຮົາກະຫຼວງຫຼາຍສ່ຳເຮົາແຫຼະເນາະ ເພາະວ່າມັນເປັນເງິນເຮົາ. ເອົາງ່າຍໆ ກະມື້ກ່ອນເນາະ ມື້ກ່ອນເພິ່ນກະໃຫ້ເຮົາຢູ່ 100,000 ມື້ທີ່ອັນ ແມ່ນ. ບ່າວຂວັນໄປຮັບເນາະ ກະສົ່ງຄ່ານ້ຳມັນລົດ ກະຂອບພະຄຸນຫຼວງລຸງຫຼາຍໆເນາະ. ແລ້ວກະຄວາມຄິດເຮົາກະວ່າຊິເອົາເພິ່ນມາຢູ່ບ້ານເຮົາ ເພິ່ນຊິມາທ່ຽວເນາະ. ແຕ່ວ່າເພິ່ນມາກະທັນຫັນມື້ນັ້ນ. ມາກະທັນຫັນ ແລ້ວກະຢາກກັບໄວ ແບບວ່າ ແມ່ນ ງ່າຍໆ ກະຄືຢ້ານລົດບໍ່ທັນ. ຢ້ານບໍ່ທັນລົດ ເພາະວ່າລົດມັນອອກເປັນຊົ່ວໂມງເນາະ. ອອກເປັນຊົ່ວໂມງ. ແລ້ວທີນີ້ເພິ່ນຝາກເງິນມາມື້ນີ້ສອງເທື່ອບໍ່? ມື້ນີ້ເພິ່ນກະຝາກມາສອງເທື່ອ ທຸກຄົນເອີຍ ໄດ້ຮັບຂ່າວດີສອງຊ້ອນ ຫຼືວ່າໄດ້ຮັບຂ່າວດີສອງຊັ້ນຫັ້ນແຫຼະເນາະ ຕອນເຊົ້າ ແລ້ວກະຕອນແລງນີ້ແຫຼະ. ພໍດີຈຸບຄ່ານົມລູກຊາຍ. ຂອບພະຄຸນຫຼາຍໆເດີ. ຂອບພະຄຸນຫຼວງລຸງຫຼາຍໆເນາະ ທີ່ວ່າຝາກເງິນມາໃຫ້ຄ່ານົມລູກຊາຍເຮົາ. ຄ່າບັດເຕີມເງິນນຳຫັ້ນແຫຼະເນາະ. ຄ່າບັດເຕີມເງິນນຳ ເພິ່ນຝາກມາກະຕອນເຊົ້າ ຕອນເຊົ້າກະເພິ່ນຝາກມາ 500 ເນາະ. 500 ກະແມ່ນ້ອງເດືອນ 300 ແລ້ວກະບ່າວຂວັນເອງກະ 200. ພໍມາຕອນແລງເນາະ ມາກະບໍ່ທັນປົດຮອດອີ່ຫຍັງນີ້ແຫຼະ ແມ່ນ້ອງເດືອນເພິ່ນເອົາເງິນມາໃຫ້ວ່າ ເອົ້າ ເງິນອີ່ຫຍັງວະ ຕົກໃຈ. ແມ່ນ້ອງເດືອນວ່າ ຊິເອົາຢູ່ບໍ່ເງິນວະ ເອົາເງິນຫຍັງ ບ່າວຂວັນວ່າ ຫຼວງລຸງຝາກມາໃຫ້. ໂອ້ຍ ດີໃຈທຸກຄົນເອີຍ ແບບວ່າ ອັນ ເຮົາມາເຖິງຂີດນີ້ເນາະ ແບບວ່າແຍ່ທີ່ສຸດແຫຼະ ຂີດທີ່ວ່າບ່າວຂວັນນັ້ນ ງ່າຍໆ ກໍຄືທຸກຄົນຫັ້ນແຫຼະ ວິວກໍຕົກ ວິວກະ ເງິນເດືອນ ເງິນເດືອນແທບຊິບໍ່ພໍອັນຄ່າບັດເຕີມເງິນທຸກຄົນ. ບໍ່ໄດ້ຕົວະ FC ເນາະ ເງິນເດືອນກະ ແມ່ນ ແທບຊິບໍ່ພໍໃຊ້ຫັ້ນແຫຼະ. ເງິນເດືອນດຳຮ້ອຍທຸກຄົນ ດຳຮ້ອຍ ດຳ ບັດນີ້ເຖິງຮ້ອຍ ແຕ່ວ່າມັນກະຫັກໄປ ມັນກະບໍ່ຮອດເດ້ເນາະ ບັດນີ້ເນາະ. ບາງທີກະຮ້ອຍ ບາງທີກະບໍ່ຮອດຫັ້ນແຫຼະ. ເອົາລູກ ອັນນີ້ ກະເຮັດໆກັນໄປ ອີກຢ່າງລູກຊາຍກະຄືທຸກຄົນເຫັນຫັ້ນແຫຼະ ກິນກໍໄດ້ເລີຍ. ກິນຂະໜົມກໍໄດ້ທຸກຄົນເອີຍ ນັ້ນ ອັນນັ້ນນະ ເຮັດຫຍັງກໍພໍ ຫຍັງລູກ? ຢາກໄປນຳພໍ່ເລີຍນະ ຮູບໜ້າຄືພໍ່ຢູ່ບໍ່? ນີ້ແຫຼະ ຄລິບນີ້ກໍຊິເປັນ ຄລິບນີ້ກໍຊິເປັນຄລິບອັນມາຂອບຄຸນຫຼວງລຸງ ເງິນທີ່ເພິ່ນມາໃຫ້. ກໍບໍ່ມີຫຍັງຫຼາຍເນາະ ດຽວເຮົາກໍບໍ່ໄດ້ມາຖະແຫຼງອັນນັ້ນອັນນີ້ດອກ ແມ່ນ ມາຂອບຄຸນຫຼວງລຸງເພິ່ນ ເພາະວ່າດົນເລີຍເນາະ ຕັ້ງແຕ່ຄອດນ້ອງວາຄີມກໍບໍ່ເຄີຍມີຂ່າວດີຫຍັງເລີຍທຸກຄົນ. ແຕ່ກ່ອນເນາະ ແຕ່ກ່ອນເຮົາຕັ້ງຊ່ອງເນາະ ຕັ້ງຊ່ອງກັບເປັນຊື່ຊ່ອງນະ ຊ່ອງນ້ອງໝວຍ. ນີ້ແຫຼະ. ນ້ອງຕ່ຳໆນີ້ກໍນ້ອງໝວຍ ເຫັນແຕ່ ເຫັນປານີ້ກໍຕື່ນເຕັ້ນດີໃຈ. ແຕ່ກ່ອນກໍທຸກຄົນກໍຄືຊິເຫັນເປັນຊ່ອງທຳອິດນະ ຊ່ອງນ້ອງໝວຍ ໝວຍບ້ານດອນເນາະ. ຂອບຄຸນຫຼາຍໆເດີຫຼວງຕາ ຫຼວງຕາເນາະ ຂໍໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງແຂງແຮງເນາະ ປາສະຈາກໂລກໄພໄຂ້ເຈັບນັ້ນແຫຼະເນາະ. ວາຄີມງົງ ລູກຊາຍບໍ່ ໄປມື້ໃດກໍບໍ່ໄດ້ເອົາລູກຊາຍໄປນຳທຸກຄົນ ບໍ່ທາງກໍບໍ່ດີເນາະ. ມາແມ່ເກັບໃຫ້ເດີ ຄົນດຽວເດີ. ໃຊ່ ຖາມວ່າແນວໃດເນາະ ແບບວ່າຕອນນີ້ນະ ຮູ້ສຶກ ເອົາງ່າຍໆ ຄືດີໃຈແຮງ ເຖິງ 400 ນີ້ກໍມີຄວາມໝາຍກັບເຮົາຫຼາຍ ເພາະວ່າ 400 ຊື້ບັດກໍໄດ້ສອງສາຍ ຊື້ນົມກໍໄດ້ສອງກ່ອງ ສອງກ່ອງ. 400 ນີ້ຖ້າເປັນເງິນລາວເນາະ ກໍຊິຕົກລາວໆຢູ່ 200,000 ກີບ. ເອົາລູກ ຢູ່ບໍ່? ໂອ້ຍ ເອົາໄດ້ ເອີຍ ເອົາ ເອົາ ຂອບຄຸນຫຼວງຕາແລ້ວບໍ່ລູກ? ຢ່າກິນ ຂອບຄຸນຫຼວງຕາຊະລູກ ຂອບຄຸນຫຼວງຕາກ່ອນ ນີ້ ຂອບຄຸນຫຼວງຕາ ຂອບຄຸນຫຼວງຕາເອີຍ ທີ່ຝາກເງິນມາໃຫ້ຫຼານນ້ອຍວາຄີມ ໃຜນະ ໃຜນະ? ມາ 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 ແມ່ເອົາໄວ້ໃຫ້ເນາະ ຊື້ນົມໄວ້ໃຫ້ບັກຫຼ້າເນາະລູກເນາະ. ທຸກຄົນ ຊິເວົ້າໃຫ້ຟັງ ມື້ຄືນນີ້ເງາະແມ່ ທຸກຄົນເອີຍ ບໍ່ໄດ້ກິນຂະໜົມນະ ນ້ອຍໆນີ້ກໍ ໂອ້ຍ ວ່າໄດ້ກິນລະເທື່ອໜຶ່ງ ແລ້ວເພິ່ນລະຈື່ແບບນີ້ ເຫັນບໍ່ ເທື່ອໜຶ່ງ ເອົາຈິງໆ ກໍຄືນ້ອຍຊ່ຳນີ້ເນາະ ຮູ້ເບິດ ຮູ້ເບິດແນວໃດ? ບໍ່ເຮັດລູກ ບໍ່ເຮັດ ດຽວແມ່ເກັບໄວ້ຊື້ໃຫ້ບັກຫຼ້າເນາະ. ໃສ່ຂະໜົມເພິ່ນ ນີ້ນະ ມືນະເດ້ ນີ້ລູກນີ້ ບໍ່ແຍ່ເລີຍ ອາຈານ ຫາໄປນຳເອື້ອຍຈັນເນາະ ເອົ້າ ບໍ່ຮຸ່ງໄປນຳກໍໄດ້ ປ້ອນເຂົ້າບໍ່ໄດ້ ເພາະວ່າເພິ່ນບໍ່ທັນໄດ້ກິນເຂົ້າ ຄົນເຮົາກໍມາເນາະ ອັນນີ້ມັນກໍບໍ່ແມ່ນຊິ 6 ໂມງແລງແລ້ວບໍ່? ຕອນນີ້ກໍ 6 ໂມງແລງ ແມ່ນ ຍາມກ່ຽວເຂົ້າມັນກໍຊິຄ່ຳໄວທຸກຄົນເອີຍ ກະທີ່ຈິງກໍວ່າຊິຖ່າຍຕັ້ງແຕ່ຕອນແລກ 200 ພຸ້ນແຫຼະເນາະ ແຕ່ເຮົາກໍບໍ່ມີໂອກາດຊິໄດ້ຖ່າຍຂອບຄຸນເພິ່ນ ແຕ່ທີນີ້ພັດມາຕອນແລງ ມາເຈີອີກເດັກໜຶ່ງທຸກຄົນເອີຍ ກະດີໃຈຫຼາຍເນາະ. ປົກກະຕິເຮົາກໍວ່າຕອນເຊົ້າຊິຖ່າຍ ແຕ່ວ່າເວລາເຮົາບໍ່ພຽງພໍ ພຽງພໍແນວໃດ ລູກຊາຍກໍໄຫ້ອອກເມືອນາຫັ້ນເນາະ ອີກຢ່າງເຮົາກໍຢາກຫາຄລິບໃໝ່ເນາະ ແບບວ່າ ແມ່ນ ເພາະວ່າຊ່ວງນີ້ວິວເຮົາບໍ່ຂຶ້ນ. ບາງ FC ເພິ່ນກໍເມັ້ນເຂົ້າມາວ່າ ອ້າວ ບ່າວຂວັນ ຜູ້ຕິດຕາມເຈົ້າຮອດ 60,000 ເນາະ 60,000 ກວ່າ ແຕ່ວິວເຈົ້າຄືບໍ່ຮອດພັນ. ອັນນີ້ບ່າວຂວັນກໍບໍ່ຮູ້ຄືກັນເນາະ ກະຈັກຊິເປັນຍ້ອນຫຍັງ ອີກຢ່າງກະຍ້ອນຄລິບເຮົາບໍ່ດີບໍ່ ຫຼືຈັ່ງໃດກະບໍ່ຮູ້ເນາະ. ເຮົາກໍວ່າເຮົາເຮັດເຕັມທີ່ແລ້ວ ແຕ່ວ່າຄລິບມັນ ມັນບໍ່ເປັນຕາເບິ່ງບໍ່ ຫຼືແນວໃດ ກໍຂໍໃຫ້ຄອມເມັນໃຫ້ເບິ່ງເນາະວ່າ ບາງ FC ເພິ່ນກໍວ່າໄຮ້ສາລະອີ່ຫຍັງ ກະຈັ່ງໃດເຮົາກໍສູ້ໆໄປຫັ້ນແຫຼະ ເພາະວ່າເຮົາກໍຍັງມີລູກນ້ອຍເນາະ ແບບວ່າເຮົາມີລູກນ້ອຍ ຄັນນັ້ນ ຍັງທັງໝົດ ມວຍກັນຍິ້ມ. ລູກຊາຍເຮັດຫຍັງໂຈ້? ຢ່າງເຮົາກໍມີລູກນ້ອຍແລ້ວ ເວລາໄປເຮົາກໍບໍ່ພຽງພໍ ແຕ່ກ່ອນເນາະ ແຕ່ກ່ອນເຮົາກໍຊິໄປໄດ້ດີ ເອົ້າ ເອົາຫຼານໄປ ຫຼານ ລູກຊາຍກໍກິນເຂົ້ານຳ. ອັນນີ້ກໍຊິຫາແນວກິນແລງທຸກຄົນເອີຍ ປຶກສາກັນກັບເມຍວ່າຊິເອົາຫຍັງດີ. ມື້ນີ້ກໍຄືຊິໄສ້ກອກບໍ່? ລູກຊີ້ນໄກ່ ກິນກັບເຂົ້າທຸກຄົນ. ລູກຊີ້ນກໍແພງແຮງແທ້ໆ ມີແຕ່ຂອງແພງໆເນາະ. ປວດຫົວທຸກຄົນເອີຍ. ຈັ່ງໃດກໍອຸດສ່າເຂົ້າມາເບິ່ງມາຊົມນຳກັນເນາະ ຊ່ອງບ່າວຂວັນບັນນາ. ຈັ່ງໃດກໍຢ່າລືມເນາະທຸກຄົນເນາະ ເຂົ້າມາເບິ່ງມາຕິດຕາມ ເພາະນ້ອງມວຍກະຄົນເຫັນຫັ້ນແຫຼະ ແທບຊິບໍ່ໄດ້ຮອດອາບນ້ຳ ຫົວກະຍອງໆ ປານຄົນ 80 ປີ. ບ່າວຂວັນເອງກະຄົນ 90 ຕອນນັ້ນນ້ອງມວຍ ທ້ອງນ້ອງວາຄີມນັ້ນ ນ້ອງມິນນີ້ເພິ່ນຊິຮ້ອງວ່າອີນາຍໜ້າຂາວ ຕອນນີ້ໄປສົ່ງປາເພິ່ນນັ້ນ ເພິ່ນຮ້ອງອີນາຍໜ້າດຳ. ໄປສົ່ງປານະບໍ່? ເພິ່ນວ່າອີນາຍໜ້າດຳບໍ່? ປ່ຽນໄປ ເພາະວ່າມັນບໍ່ຄ່ອຍມີເວລາຊິໄດ້ແຕ່ງເນາະທຸກຄົນ. ເພາະວ່າກ່ອນຊິບໍ່ມີເວລາມັນກໍຍາກນຳລູກຫັ້ນແຫຼະເນາະ. ລູກຍັງນ້ອຍ ເວລາທີ່ລູກນອນເຮົາກໍປັດກວາດຖູເຮືອນຫັ້ນແຫຼະເນາະ ມ້ຽນບ່ອນມ້ຽນຫຍັງ ຊັກເສື້ອຜ້າໜ້າແພເພິ່ນ. ຈັ່ງໃດລູກ? ຮະ? ລູກຊາຍກໍຫິວເຂົ້າ. ດຽວແມ່ໄປປ້ອນເຂົ້າລູກຫຼານ. ມາເນາະທຸກຄົນ ມື້ວານນີ້ບ່າວຂວັນກະຄືທຸກຄົນເຫັນຫັ້ນແຫຼະ ປາລົງຫຼີກະ ໂອ້ຍ ລົງໂຕ່ງກະຫຼາຍຂະໜາດ ກະເຮົາກະບໍ່ໄດ້ລືມບຸນລືມຄຸນເນາະ ແຕ່ລະຄົນເນາະ. ແຕ່ວ່າເຮົາກະຢາກໃຫ້ໄດ້ຢູ່ໄດ້ກິນຫັ້ນແຫຼະ ກະເລີຍໄປສົ່ງບ້ານຫຼັງສີຂຽວ ກະບໍ່ຫຼາຍປານໃດເນາະ. ແມ່ນ ເພາະວ່າລອບເຊົ້າເຮົາກໍໄດ້ບໍ່ຫຼາຍປານໃດທຸກຄົນ ມາລອບທ່ຽງມັນກໍຊິມີທັງປາຊິວນ້ອຍ. ເຮົາໄປສົ່ງໃຫ້ບ້ານຫຼັງສີຂຽວ ແລ້ວກໍແມ່ສາວຈອຍ ແມ່ສາວຈອຍແລ້ວ ພໍມາຕອນແລງເນາະ ຕອນແລງເຮົາໄປຢາມຕອນແລງ. ແມ່ນ ແຕ່ວ່າມັນໄດ້ຫຼາຍເດ້ຕອນແລງທຸກຄົນ ຄືທຸກຄົນເຫັນນີ້ແຫຼະ ກະຖັງໜຶ່ງ ໄດ້ຫຼາຍກໍແລ້ວ ກໍເລີຍວ່າຜິດວ່າຖືກ ກໍເລີຍຄິດເຫັນຍ່າມິນເນາະ ນ້ອງມວຍເພິ່ນຄິດເຫັນຍ່າມິນ ເພາະວ່າເຮົາກໍແຊັດໄປຖາມແລ້ວວ່າ ຍ່າມິນວ່າ ອີ່ຫຍັງເກາະ ວ່າ ມີຫຼີຢູ່ບໍ່ວະ ໂຕ່ງຢູ່ບໍ່ພຸ້ນນະ. ເພິ່ນວ່າບໍ່ໄດ້ກິນ ເພິ່ນວ່າປີນີ້ບໍ່ໄດ້ເຮັດ ກໍເລີຍ ນ້ອງມອຍກໍເລີຍໄປສົ່ງໃຫ້. ອີກຢ່າງກໍຄິດຮອດເພິ່ນແດ່ ກໍເລີຍໄປເຫັນໜ້າເຫັນຕາເພິ່ນ. ກໍຖ້າເບິ່ງຖ້າຊົມເນາະ ເຂົ້ານາປີນີ້ ເຮົາຕັ້ງໃຈວ່າຊິກ່ຽວມື້ອື່ນນີ້ແຫຼະທຸກຄົນເອີຍ ແຕ່ວ່າຟ້າຝົນນີ້ມັນຈະອຳນວຍໃຫ້ຫຼືບໍ່? ໄດ້ຍິນເພິ່ນວ່າ ອັນ ຝົນນີ້ຍັງຊິຕົກວັນທີ 18 ຫາວັນທີ 20 ເລີຍ. ນັ້ນແຫຼະທຸກຄົນ ເພາະວ່າຮອດນີ້ມັນກໍມືດແລ້ວໄດ໋ນີ້. ເມື່ອໃດຊິໄປຫາຊື້ນົມ ໄປຫາຊື້ຂອງຢູ່ຂອງກິນ ຫຼືວ່ານົມລູກຊາຍ. ຈັ່ງໃດກໍຢ່າລືມເນາະ ເຂົ້າມາກົດໄລ້ ແລ້ວກໍກົດແຊ ກົດຕິດຕາມຊ່ອງບ່າວຂວັນບັນນາຄືເກົ່າ. ໂອ້ຍ ບ່າວຂວັນກໍໂຊມລົງຫຼາຍເດ້ທຸກຄົນເອີຍ. ຂອບຄຸນຫຼວງຕານັ້ນແຫຼະ. ເອີ ໂອ້ຍ ລືມເນາະ. ວ່າແຕ່ວ່າເພິ່ນ ຈັ່ງໃດກໍຂອບພະຄຸນຫຼວງລຸງຫຼາຍໆເນາະ ຈາກສຸລິນ ຫຼືວ່າຫຼວງຕາຫັ້ນແຫຼະ ທີ່ ຖ້າຫຼາຍຄົນບໍ່ເຫັນກໍ ທີ່ເຮົາໄປຫຍັງກໍນ້ອງໝວຍ ໄປຮັບເພິ່ນ ໄປຮັບເພິ່ນມື້ນັ້ນແຫຼະ. ກະເຮົາໄປຕັ້ງແຕ່ປະມານ 11 ໂມງບໍ. ຈັ່ງໃດກໍໃຫ້ຫຼວງລຸງເນາະ ສຸຂະພາບແຂງແຮງ ລ່ຳລວຍ ລ່ຳລວຍ ຝາກມາໃຫ້ບ່າວຂວັນນັ້ນ 400 ບາດ ກໍຂໍໃຫ້ໄດ້ 400 ລ້ານບາດ ໃຫ້ຖືກລອດຕະລີລາງວັນທີ 1 ເດີຫຼວງລຸງເດີ ໃຫ້ສຸຂະພາບແຂງແຮງ ຫາເງິນຫາຄຳກໍ ເພິ່ນຖືກ ເພິ່ນຖືກຫວຍ ເພິ່ນຖືກຫວຍບໍ່? ຕອນເຊົ້ານັ້ນບໍ່ໄດ້ຖືກ ແລ້ວເພິ່ນບອກກັບແມ່ນ້ອງເດືອນວ່າ ຖ້າຖືກເລກຊິໂອນມາໃຫ້ເດ້ນີ້ 500 ຕອນທ່ຽງ ເຮົາກໍໄດ້ນຳ 200. ຈັ່ງໃດກໍຂອບພະຄຸນຫຼວງລຸງຫຼາຍໆ. ນີ້ກໍ ຢູ່ດີມີແຮງນີ້ແຫຼະເນາະ ເພາະວ່າເພິ່ນເປັນພະ. ສຳລັບຄອບຄົວບາງຄົນກໍຊິກຸ້ມໄປຫຼາຍມື້ເຕີບ. ນີ້ກໍໃຊ້ໄດ້ຫຼາຍຢ່າງ ນົມລູກກໍໃຊ້ໄດ້ ໄດ້ຢູ່ສອງຂວດ ເອີ ສອງຂວດ ສອງກ່ອງ. ຖ້າຊື້ບັດເຕີມເງິນກໍກຸ້ມໄປແລ້ວ 20 ວັນ 20 ວັນບໍ ສອງສາຍມັນກໍເຂົ້າເດືອນພຸ້ນແຫຼະເນາະ. ເວົ້າຫຼາຍຢ່າຫ່າງ ເຮົາກໍຊິໄດ້ລາຄລິບໄປພຽງເທົ່ານີ້ເລີຍ. ພົບກັນໂອກາດໜ້າທຸກຄົນ ສະບາຍດີ.